ເປັນຈັ່ງໃດ ບໍ່ສະບາຍບໍ່? ເຈົ້າຮູ້ຍັງວ່າຂ້ອຍຢາກມາເຊີໄພເຈົ້າມື້ນີ້? ບໍ່ຮູ້ບໍ່? ກະເອົາ ເຈົ້າເສຍໃຫ້ຂ້ອຍເງິນກ່ອນເດ້. ໂອ້ ໜັກເຕີບເດ້. ໄປ ຂຶ້ນ. ໄປກາງຄືນ ໄປກາງຄືນ ຄວນເດ້. ເຈົ້າສັ່ງມາແນວນີ້ເນາະ. ເອົາ ຈະແກະລອງເບິ່ງເນາະ. ໂອ້ ສັ່ງເຄື່ອງມີສອງຊຸດເນາະ. ໂອ້ຍ ທຸກຄົນເອີຍ ໄລຍະການເດີນທາງມື້ນີ້ກໍຊິລຳບາກແດ່. ອັນນີ້ກໍຄືບ່າວຕາກໍຊື້ມາເຄື່ອງໃຫ້ນ້ອງ ໃຫ້ນ້ອງໃສ່ ໃຫ້ນ້ອງກິນທຸກຄົນ. ຍັງບໍ່ໄດ້ແກະ. ເອົາ ເປີດລອງເບິ່ງ ເປັນຈັ່ງໃດສາວໂທ ມີຫຍັງແດ່ຢູ່ນີ້? ຕົງປົກບໍ່ນ້ອງ? ຂອບໃຈເດີ ຜູ້ໃຫຍ່ໃຈດີຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍໃຫ້ລ່ຳໃຫ້ລວຍ. ກາບສະບາຍດີທຸກຄົນ ສະບາຍດີ ບັນຍາກາດຍາມແລງໆ ໃນໜ້າຝົນທຸກຄົນເດ້. ຫຼັງຈາກຝົນຕົກ ເຊົາຕົກ ກໍເລີຍບ່າວຕາມື້ນີ້ກະຈັດໃຫ້ຕາມຄຳຂໍອ້າຍໃຫຍ່ເພິ່ນຈາກປະເທດໄທທຸກຄົນ. ບ່າວຕາກະຊື້ເຄື່ອງມາໄປສະພານບຸນໃຫ້ພີ່ນ້ອງ ໄປຊ່ວຍເຫຼືອຄອບຄົວສາວໂທ ໝູ່ບ້ານແກ້ງອະລອງທຸກຄົນເດ້. ອັນນີ້ກໍຄືເປັນເຄື່ອງທີ່ຜູ້ໃຫຍ່ໃຈດີບ່າວຕາຊື້ມາ ບ່າວຕາກະຊື້ມາຮຽບຮ້ອຍທຸກຄົນ. ຫຼັງຈາກນັ້ນບ່າວຕາກະຊິເດີນທາງອອກຈາກສະພານເບຕົງ ຫຼືວ່າສະພານປູນເບຕົງທຸກຄົນ. ສະພານໄມ້ໄລ່ກະໄປບໍ່ໄດ້ແຫຼະພີ່ນ້ອງ. ມື້ວານນີ້ວັນທີ 8 ເດືອນ 7 2026 ກະສະພານໄປແລ້ວພີ່ນ້ອງເອີຍ ຂາດຢູ່ກາງທາງເລີຍພີ່ນ້ອງ. ເພາະວ່າເຮົາກະຊິຂ້າມສີລະນອງກະບໍ່ໄດ້ແລ້ວພີ່ນ້ອງ. ທາງສະພານໄມ້ໄລ່ ການທ່ອງທ່ຽວໃນເມືອງນອງເຮົາກະຈົບສິ້ນແລ້ວພີ່ນ້ອງເອີຍ ສະພານໄມ້ໄລ່ພີ່ນ້ອງ. ດຽວບ່າວຕາກະຊິຈັດໃຫ້ຕາມຄຳຂໍ ແລ້ວກະ FC ທຸກຄົນໄປຕິດຕາມຮັບຊົມນຳກັນລະພີ່ນ້ອງ. ມື້ນີ້ເດີນທາງແຕ່ເມືອງນອງ ແລ້ວກະໄປສູ່ໝູ່ບ້ານແກ້ງອະລອງໃນໜ້າຝົນທຸກຄົນ. ເສັ້ນທາງກະຊິຍາກໆແດ່ ຈັ່ງໃດກະສູ້ໆຄັບ ເພື່ອ FC ແລ້ວກະເພື່ອຜູ້ໃຫຍ່ໃຈດີ ແລ້ວກະທຸກໆກຳລັງໃຈທີ່ໃຫ້ບ່າວຕາເຮັດຄລິບຕອນຕໍ່ໄປພີ່ນ້ອງ. ໄປ ອັນນີ້ຄືເຄື່ອງທີ່ສຳລັບບ່າວຕາກະຊິເດີນທາງມື້ນີ້ເດີທຸກຄົນ. ເດີນທາງກະໃນໜ້າຝົນມັນກະຊິລຳບາກແດ່ພີ່ນ້ອງ. ຝົນເຊົາຕົກທຸກຄົນເດ້. ຊິອອກຈາກເມືອງນອງກ່ອນ. ຄັນຝົນຕົກນີ້ຮຽບຮ້ອຍເດ້ພີ່ນ້ອງ. ກະການໄປມາກະຊິຍາກແດ່ ເພາະວ່າໃນໜ້າຝົນມັນກະດິນມັນກະເຈື່ອນລົງ. ອັນນີ້ໃນໜ້າຝົນເຮົາໄປກະຊິຍາກໆແດ່ທຸກຄົນເດ້. ມັນຈະເປັນດິນແດງພີ່ນ້ອງ. ເສັ້ນທາງອອກສູ່ບ້ານແກ້ງອະລອງ. ໂອ້ ເສຍດາຍສະພານທຸກຄົນ ສະພານ ອາດປີຕໍ່ໄປກະຊິບໍ່ໄດ້ເຫັນແລ້ວ ສະພານໄມ້ຂ້າມເຊລະນອງ ໃນໝູ່ບ້ານຊາວບ້ານແກ້ງອະລອງ ເຮັດແຕ່ລະປີ ແຕ່ລະປີພີ່ນ້ອງ. ປີນີ້ກະເປັນປີສຸດທ້າຍແລ້ວ ຊາວບ້ານສ້າງສະພານທຸກຄົນເດ້ ເພາະວ່າມີສະພານປູນເບຕົງຂ້າມເຊລະນອງ ສະພານໃຫຍ່ ການໄປມາສະດວກສະບາຍ. ບ່າວຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທທຸກຄົນເອີຍ. ໃນໜ້າຝົນກໍຕ້ອງລຸຍພີ່ນ້ອງ ຄັນບໍ່ລຸຍກະຢ້ານຜູ້ໃຫຍ່ໃຈດີກະບໍ່ໄດ້ເຊື່ອໃຈບ່າວຕາ. ບ່າວຕາກະຕ້ອງຄ່ອຍໄປຄ່ອຍມາແບບນີ້ລະທຸກຄົນເດ້. ບໍ່ມີລົດໃຫຍ່ຄືຄົນອື່ນ ມີແຕ່ລົດຈັກເກົ່າໆນີ້ລະພີ່ນ້ອງ. ຄ່ອຍເດີນຄ່ອຍໄປ ທຳບຸນນຳກັນ. ບ່າວຕາກະດີໃຈຫຼາຍພີ່ນ້ອງ ມີຄວາມສຸກຫຼາຍໄດ້ທຳບຸນຮ່ວມກັນ. ບ່າວຕາກະເປັນຄົນບ້ານນອກຄົນໜຶ່ງພີ່ນ້ອງ ເວົ້າພາສາລາວກະບໍ່ຄ່ອຍເປັນປານໃດ ກໍຂໍໂທດຂໍອະໄພນຳ FC ທຸກຄົນທີ່ເຂົ້າມາຕິດຕາມຮັບຊົມຊ່ອງບ່າວຕາບ້ານນອກເຜົ່າມັງກອງນີ້ເດີພີ່ນ້ອງ. ຂໍໂທດຂໍອະໄພຫຼາຍ ເວົ້າຜິດບ່ອນໃດກໍຂໍໂທດຂໍອະໄພ. ນີ້ແລ້ວ ເຂົາເຈົ້າມາແຕ່ເມືອງນອກທຸກຄົນ. ດຽວບ່າວຕາກໍຊິແຊງເຂົາເຈົ້າກ່ອນ. ອີກປະມານຍັງຫຼັກໜຶ່ງກະຊິຮອດໝູ່ບ້ານແກ້ງອາລ່ອງແລ້ວທຸກຄົນເອີຍ. ອັນນີ້ຄືເຂົາເຈົ້າກະຊິມາຂຽນປ້າຍໄວ້ທຸກຄົນ. ເສັ້ນທາງໄປທາງພຸ້ນກະຊິເປັນບ້ານແກ້ງອາລ່ອງ. ເສັ້ນທາງນີ້ກະເຮົາອອກຈາກບ້ານແກ້ງລີນ ແຕ່ຈະເປັນເສັ້ນທາງ ມີສະພານປູນເບຕົງໃຫຍ່ທຸກຄົນ ຂ້າມເຊລະນອງ. ບ່າວຕາກໍຕ້ອງໄປເສັ້ນທາງນີ້ທຸກຄົນ. ຄັນຊິໄປທາງແວ່ທາງພຸ້ນກະສະພານໄມ້ໄລ່ ມັນກະຊິໄປບໍ່ໄດ້ແລ້ວພີ່ນ້ອງ ລະຫວ່າງກາງເລີຍພີ່ນ້ອງເອີຍ. ເມື່ອວານນີ້ຫັກໄປແລ້ວພີ່ນ້ອງ. ມາຮອດສະພານເບຕົງ ຫຼືວ່າສະພານໃຫຍ່ ຂົວໃຫຍ່ທຸກຄົນ. ນ້ຳກໍຊິຂຸ່ນໆຫຼາຍເລີຍພີ່ນ້ອງ. ຝົນຕົກຫຼາຍມື້ຫຼາຍວັນ. ໂອ້ ສະພານໄມ້ໄລ່ທາງພຸ້ນທຸກຄົນ. ໄປແລ້ວພີ່ນ້ອງ ເຄິ່ງໜຶ່ງທາງພຸ້ນ. ອັນນີ້ເປັນສະພານໃຫຍ່ເລີຍພີ່ນ້ອງ ຂ້າມເຊລະນອງ. ປາ ພີ່ນ້ອງ ເບິ່ງນີ້ທຸກຄົນເດ້ ເຫັນບໍ່? ສະພານນີ້ກໍພັງມາຮຽບຮ້ອຍ. ໂອ້ ອັນນີ້ເຂົາເຈົ້າກໍກັນໄວ້ ຖ້າອີກຝົນຕົກສອງສາມມື້ກໍໄປບໍ່ໄດ້ແລ້ວເດີທຸກຄົນ ໄປບໍ່ໄດ້ແລ້ວພີ່ນ້ອງ ຝົນຕົກຕະຫຼອດເລີຍ. ນີ້ເສັ້ນທາງຂຶ້ນໄປບ້ານສະບຶ ບ້ານຕະລິງ ເສັ້ນທາງໄປອອກບ້ານແກ້ງອາລ່ອງ ຫຼືວ່າຂຶ້ນໄປເມືອງໂຕ້ຍກໍໄດ້ເດີພີ່ນ້ອງ. ເສັ້ນທາງໂຮຈິມິນ ສະໄໝແຕ່ສົງຄາມ ຄືເສັ້ນທາງນີ້ລະທຸກຄົນ. ໝູ່ບ້ານແກ້ງອາລ່ອງທຸກຄົນ ເປັນເສັ້ນທາງລັດເດີພີ່ນ້ອງ. ເສັ້ນທາງນີ້ກະການໄປມາກະສະດວກສະບາຍ ເສັ້ນທາງກະງາມໆນະທຸກຄົນ. ດຽວບ່າວຕາກະຊິແວະໄປຫາໝູ່ບ້ານນ້ອງກ່ອນ ເສັ້ນທາງລັດທຸກຄົນເອີຍ. ຄັນໄປເສັ້ນທາງສະພານໄມ້ໄລ່ກະ ມັນກະບໍ່ໄດ້ໄກປານໃດທຸກຄົນ ແຕ່ໄປເສັ້ນທາງນີ້ມັນກະຊິໂຄ້ງໆແດ່. ອັນນີ້ເປັນເລົ້າເຂົ້າ ກ່ອນຊິເຂົ້າໝູ່ບ້ານກະຈະເປັນເລົ້າເຂົ້າ ເຫັນເລົ້າເຂົ້າ ເຂົາເຈົ້າຕັ້ງນອກຈາກໝູ່ບ້ານ ມີແຕ່ເລົ້າເຂົ້າໝົດທີ່ນີ້ພີ່ນ້ອງ. ບາງຄົນບໍ່ເຂົ້າໃຈວ່າຈະເປັນບ້ານຄົນ ບ້ານບໍ່ແມ່ນນະທຸກຄົນ ເລົ້າເຂົ້າກໍຕ້ອງຕັ້ງນອກຈາກບ້ານ. ມື້ນີ້ຊິໄດ້ພໍ້ຫຼືບໍ່ນ້ອງ ຕິດຕໍ່ນ້ອງບໍ່ໄດ້. ມັນຊິງຽບໆເລີຍຊາວບ້ານທຸກຄົນເອີຍ ເພາະວ່າໃນໜ້າຝົນກະໃຜໆກະບໍ່ຄ່ອຍຢູ່ບ້ານ. ອັນນີ້ກະມາຮອດເຮືອນຂອງນ້ອງແລ້ວທຸກຄົນເອີຍ ບໍ່ໄດ້ໂທ. ເອົາ ບ່າວຕາກະມາຮອດຈອດເທິງເຮືອນຂອງນ້ອງແລ້ວ. ເອົາ ທຸກຄົນ ຕອນນີ້ກະບ່າວຕາກະລະຫວ່າງການເດີນທາງກະມາຮອດຈອດເທິງໃນເຮືອນຂອງນ້ອງແລ້ວທຸກຄົນ. ຊິໄປເສັ້ນທາງລັດມັນກະຊິໄກແດ່ ເພາະວ່າຄັນຖ້າອີກຝົນຕົກມື້ນີ້ກະສະພານເບຕົງກະຊິໄປບໍ່ໄດ້ແລ້ວພີ່ນ້ອງ. ຟາກນີ້ທຸກຄົນຈະເປັນດິນເຈື່ອນ ດິນເຈື່ອນດິນລຸພີ່ນ້ອງ ແບບເຂົາເຈົ້າກະບໍ່ໄດ້ ຍັງບໍ່ທັນໄດ້ກໍ່ຄັນເຈື່ອນທຸກຄົນເດ້ ກະເລີຍຝົນຕົກມື້ຄືນນີ້ສອງສາມມື້ກະຄືດິນມັນກະລຸລົງພີ່ນ້ອງ. ດຽວບ່າວຕາກະຊິຂຶ້ນໄປຢ້ຽມໄປຢາມນ້ອງກ່ອນ ຢູ່ເຮືອນຢູ່ຊານກ່ອນທຸກຄົນ. ໄປ ໄປນຳກັນ. ອັນນີ້ຄືຂອງບ່າວຕາຊື້ມາທີ່ເມືອງນອງ. ເປັນຈັ່ງໃດສາວໂທ? ຮະ? ເປັນຈັ່ງໃດ? ບໍ່ສະບາຍບໍ່? ໂອ້ ຂ້ອຍລືມຊື້ຢາໃຫ້ເຈົ້າມື້ກີ້ນີ້. ໂອ້ ພີ່ນ້ອງເອີຍ ລືມອີ່ຫຼີລໍເລີຍ. ເອົາ ໃຫ້ນ້ອງກິນຢາບ່າວຕາ ບ່າວຕາຊື້ມາ. ຈັກມື້ແລ້ວເຈົ້າບໍ່ສະບາຍນະ? ສອງສາມມື້ ສອງມື້ສາມມື້ແລ້ວ. ບໍ່ໄດ້ກິນຢາເລີຍບໍ່? ບໍ່ມີຢາກິນບໍ່? ຮະ? ບໍ່ໄດ້ກິນຢາເລີຍ? ກິນຄືກັນ ກິນແຕ່ຢາ ກິນແຕ່ຢາ ແຕ່ບໍ່ດີບໍ່? ກິນຢາຫາຍວິນຫົວ. ເອີ ເອົາ ຢາຂ້ອຍໃຫ້ເຈົ້າກິນ. ຈະມີແລ້ວຢາຕົວນີ້ນະ? ຖ້າບໍ່ມີ ຂ້ອຍເອົາຄືນເດ້. ບໍ່ມີເນາະ. ວ່າ ພີ່ນ້ອງເອີຍ ມື້ນີ້ກໍຄືນ້ອງບໍ່ສະບາຍ ບ່າວຕາລືມຊື້ຢາດີຫວັດໃຫ້ນ້ອງ. ລືມ ພາວແຕ່ຢາກໄປ ຢ້ານຝົນຕົກຫ້ຳທຸກຄົນເລີຍ. ເປັນຈັ່ງໃດເຄື່ອງນ້ອງ ນ້ອງໄປເອົາແລ້ວບໍ່ ເຄື່ອງຢູ່ຮ້ານນະ? ເຂົາຕີກັບແລ້ວ ຂ້ອຍໄປເອົາມື້ກີ້ນີ້. ເອີ ສະໄຕຫວຽດນາມເນາະ ມື້ນີ້ເນາະ. ເຈັບຄໍ ເຈັບຄໍອີກ. ຫາກໍກິນນ້ຳອຸ່ນຕະຫຼອດ. ເອີ ເຈົ້າກິນນ້ຳອຸ່ນ ຈະໃສ່ກັບເກືອເດີ. ເຈົ້າເຈັບຄໍຈະໃສ່ກັບເກືອ. ເອົ້າ ມື້ນີ້ບ່າວຕາກະບັງເອີນພີ່ນ້ອງເອີຍ ລືມຊື້ຢາໃຫ້ນ້ອງທຸກຄົນເລີຍ. ດຽວບ່າວຕາກໍຊິມາອີກ ໂອກາດໜ້າທຸກຄົນກໍຊື້ໃຫ້ນ້ອງ ເພາະວ່າບ່າວຕາຫຼົງໆລືມໆ ເພາະວ່າພາວແຕ່ຢາກໄປ ຝົນຕົກຫ້ຳມື້ນີ້ທຸກຄົນເລີຍ ຝົນຕົກ ຢ້ານຝົນຕົກແດ່. ບ່າວຕາກໍຖືເຄື່ອງຫຼາຍ ແລ້ວກໍເອົາເຄື່ອງນ້ອງສັ່ງມາ ບ່າວຕາກໍຊິໄປເອົາໃຫ້ທຸກຄົນເລີຍ. ມື້ນີ້ບ່າວຕາກໍໄປສົ່ງຮອດເຮືອນຂອງນ້ອງເລີຍ. ມື້ຄືນນີ້ເຈົ້າຝັນຫຍັງມື້ຄືນນີ້ນະ? ບໍ່ໄດ້ຝັນຫຍັງບໍ່? ນອນ ນອນ ມີແຕ່ນອນຢ່າງດຽວ. ເຈົ້າຮູ້ຍັງວ່າຂ້ອຍຢາກມາເຊີໄພເຈົ້າມື້ນີ້? ບໍ່ຮູ້ບໍ່? ນ້ອງບໍ່ສະບາຍອີກທຸກຄົນ. ໄປ ໄປເອົາເຄື່ອງຢູ່ລົດອ້າຍພຸ້ນ ເສື້ອເຈົ້າ. ຈັກເສື້ອຈັກຫຍັງເຈົ້າສັ່ງນະ? ເສື້ອ. ເສື້ອບໍ່? ແຕ່ເຈົ້າບໍ່ໄດ້ສົ່ງຮູບ ຂ້ອຍບໍ່ໄດ້ແກະເບິ່ງເດ້ ຢ້ານບໍ່ຕົງປົກເດ້. ໄປທຸກຄົນເອີຍ ຊິໃຫ້ສາວໂທກະໄປເອົາເຄື່ອງຂອງກ່ອນ. ເຄື່ອງເຈົ້າໝົດເດ້ ເຂົາອັນນັ້ນເດ້ ເຈົ້າສັ່ງນັ້ນເດ້ ເຕັມກະສອບ. ເຮົາສັ່ງບໍ່ຫຼາຍ. ເອົ້າ ອີຫຍັງຄືຂ້ອຍເອົາມາຄືຫຼາຍກະສອບເລີຍ. ເຄື່ອງເຈົ້າເດ້ ເຂົາເວົ້າວ່າເຈົ້າສັ່ງໝົດເດ້ສາວໂທເອີຍ. ອີ່ຫຼີເດ້. ສອງຊຸດເຈົ້າສັ່ງ. ອັນນີ້ບໍ່ແມ່ນເນາະ ນີ້ເນາະ. ເຈົ້າກ້າບໍ່ ເອົາບໍ່? ຄັນຂ້ອຍໃຫ້ເຈົ້ານີ້ ກ້າເອົາ? ເຈົ້າເສຍໃຫ້ຂ້ອຍເງິນກ່ອນເດ້. ເອົາ ທຸກຄົນເດ້ ມື້ນີ້ກໍຄືມາຢ້ຽມມາຢາມໃຫ້ນ້ອງ. ເອົາ ແກະ ແກະ ແກະເບິ່ງ. ດຶງເລີຍ ດຶງເລີຍ ດຶງແຮງເລີຍ. ລະວັງເດີ ຂ້ອຍປະເດີ ດຽວມັນເກາະຕາເດ້. ໄປປົດທາງນັ້ນອີກ. ໂອເຄ ຍົກ ຄັນເຄື່ອງເຈົ້ານີ້ ຄັນເຈົ້າຢາກໄດ້ເຈົ້າຍົກ. ຄັນເຄື່ອງເຈົ້າ ຄັນບໍ່ແມ່ນເຄື່ອງເຈົ້າ ເຈົ້າຢ່າເອົາເຄື່ອງເຂົາເດ້. ບໍ່ກ້າເອົາບໍ່? ຮະ ບໍ່ກ້າ. ສາວໂທບໍ່ກ້າເອົາທຸກຄົນ ບໍ່ແມ່ນເຄື່ອງ. ອັນນີ້ສະບູ ຂ້ອຍຊິໄປຂາຍ ອັນນີ້ນະ. ບໍ່ໄດ້ຊື້ກໍຊື້ເດ້ສາວໂທ. ເອົາ ຍົກໂຕນີ້ກ່ອນ. ຂ້ອຍໃຫ້ເຈົ້າຂາຍເດີ ຂ້ອຍຊື້ໃຫ້ເຈົ້າຂາຍໃຫ້ຂ້ອຍ. ເອົາ ມາຈັບໃຫ້ຂ້ອຍກ້ອງນີ້. ຂ້ອຍຊິຍົກອັນນີ້. ຈັບເປັນບໍ່? ຈັບແບບນີ້ເດີ. ຂຶ້ນເຄື່ອງກ່ອນທຸກຄົນເອີຍ. ໂອ້ ໜັກເຕີບເດ້. ໄປ ຂຶ້ນ. ໂອ້ຍ. ເບົາຂະໜາດສາວໂທ. ເອົາ ເປີດລອງເບິ່ງ ມີຫຍັງແດ່ຢູ່ນີ້. ເຈົ້າສັ່ງແຕ່ເສື້ອຜ້າສອງຊຸດເດ້ ເຈົ້າສັ່ງ. ແມ່ນຫຍັງຄືເຂົາໃຫ້ເຈົ້າຫຼາຍອີ່ຫຼີນ້ອງເອີຍ? ບໍ່ແມ່ນເຈົ້າ ເຂົາຫຼົງທາງບໍ່? ສາວໂທບໍ່ຄຶດບໍ່ຝັນເລີຍທຸກຄົນເດ້ ເຄື່ອງແຕ່ບ່າວຕາໄປມອບມື້ນີ້. ຄືມັນໜັກ. ໜັກບໍ່? ເອົາ ເຈົ້າເປີດລອງເບິ່ງ. ມື້ນັ້ນເຈົ້າວ່າໝີ່ປອງປາກະໄອ້ເມຍກິນໝົດ ເຈົ້າກະໄຫ້ອີກ. ອັນນີ້ເປັນບ້ານນ້ອງ ເປັນບ້ານສາວໂທ. ໂອ້ ສະພານທາງນີ້ມັນຊິໄປບໍ່ໄດ້ເດ້ສາວໂທເອີຍ. ດິນທາງນີ້ນະ ສະພານໃຫຍ່ນີ້ ມັນຊິເຈື່ອນລົງແລ້ວ. ຄັນຝົນຕົກມື້ນີ້ແລ້ວແລ້ວ ບ່າວຕາເມືອບໍ່ໄດ້. ຄັນຊິເມືອທາງຂົວໄມ້ໄລ່ກໍເມືອບໍ່ໄດ້ອີກ. ເຈົ້າຖ່າຍບໍ່ ຕອນຂົວໄມ້ໄລ່ນ້ຳໄຫຼນະ? ໄປກາງຄືນ. ໄປກາງຄືນ ຂົວໃດ? ໄປກາງຄືນບໍ່ທັນເນາະ. ອ້າວ ທຸກຄົນ ມື້ນີ້ກໍບ່າວຕາລືມເງິນຊື້ຢາໃຫ້ນ້ອງທຸກຄົນເລີຍ. ເອົາ ເປີດລອງເບິ່ງມີຫຍັງແດ່. ອີ່ພໍ່ແມ່ເຈົ້າໄປໃສມື້ນີ້ ສາວໂທ ຄືບໍ່ເຫັນຢູ່ເຮືອນຢູ່ຊານ? ໄປໂຮງໝໍ. ອອກໝົດ. ມີຫຍັງແດ່ຢູ່ນີ້ນະ? ອັນນີ້ແມ່ນຫຍັງ ອັນນີ້ຂະໜົມບໍ່? ສະບູ. ສະບູ ບໍ່ແມ່ນແຟັບ ສະບູ. ອັນນີ້ເດ້ ອັນນີ້ແຫຼະເຈົ້າສັ່ງນະ. ເອົາ ເບິ່ງທີ່ນ້ອງສັ່ງໄວ້ທຸກຄົນ. ບ່າວຕາກໍມາເອົາເບິດມື້ນີ້. ອັນນີ້ແມ່ນຫຍັງ? ແກ້ວ ໝາກເຜັດ. ເອົາ ເອົາ ອີຫຍັງ? ອີຫຍັງ? ເບິ່ງຫຍັງອີກອັນນັ້ນນະ? ບໍ່ຮູ້ອີກໄດ໋ທຸກຄົນ. ເອົາ ອີ່ພໍ່ແມ່ຈະວ່າມື້ນັ້ນເປັນນົວໝົດແລ້ວ ເກືອກໍເບິດ. ເອົາ ມື້ນີ້ຂ້ອຍຊື້ໃຫ້ເບິດ. ນ້ຳສະໄລ ລ້າງຖ້ວຍລ້າງຈານ. ຄົບ. ອັນນີ້ແຫຼະເຈົ້າໃຫ້ມື້ນັ້ນ ຍາດກັບອີ່ແມ່ເດ້ ຈະວ່າອີ່ແມ່ຈະກິນໝົດ. ເປັນນົວ. ເວລາອອກໄຮ່ອອກສວນກິນໂລດ ປາກະປ໋ອງນີ້ເດີ. ໝົດແລ້ວ. ເອົາ ທຸກຄົນເອີຍ ອັນນີ້ເປັນເຄື່ອງບ່າວບຸນຕາຊື້ມາ. ມື້ນີ້ກໍຄືບ່າວບຸນຕາກະມາຮອດຈອດເທິງເຮືອນຂອງນ້ອງ ບ່າວບຸນຕາກະ ອັນນີ້ເປັນເຄື່ອງທີ່ເຈົ້າສັ່ງມາເນາະນີ້ເນາະ. ເອົາ ຈະແກະລອງເບິ່ງນ້ອງ. ໂອ້ ສັ່ງເຄື່ອງມີສອງຊຸດເນາະ. ໂອ້ຍ ທຸກຄົນເອີຍ ໄລຍະການເດີນທາງມື້ນີ້ກໍຊິລຳບາກ. ອັນນີ້ກໍຄືບ່າວບຸນຕາກໍຊື້ມາເຄື່ອງໃຫ້ນ້ອງ ໃຫ້ນ້ອງໃສ່ ໃຫ້ນ້ອງກິນທຸກຄົນ. ຕົງປົກບໍ່? ຍັງບໍ່ໄດ້ແກະ ຍັງບໍ່ໄດ້ແກະ. ເອົາ ຊິເປີດລອງເບິ່ງເປັນຈັ່ງໃດ ສາວໂທ ມີຫຍັງແດ່ຢູ່ນີ້? ຕົງປົກບໍ່ນ້ອງ? ແມ່ນລະເນາະນີ້ເນາະ. ໂອ້ ອັນນີ້ແຫຼະ ລາຄາມັນແພງເລີຍເດ້ ສ່ຳນີ້ເນາະ. ໂອ້ຍ ແພງ ແພງຂະໜາດເລີຍທຸກຄົນ. ຂ້ອຍບໍ່ກ້າເປີດແຫຼະ ເຄື່ອງເຈົ້າສັ່ງ ຂ້ອຍບໍ່ຮູ້ເດ້ ມີແຕ່ຂ້ອຍເອົາໃຫ້ລ້າໆເດ້ນ້ອງເອີຍ. ຫຍັງອີກອັນນີ້ນະ? ຕົງປົກບໍ່? ແມ່ນບໍ່ ອັນນີ້ບໍ່ ຕົງປົກຫຼືບໍ່ຕົງປົກ? ບໍ່ແມ່ນແລ້ວ ຂ້ອຍເບິ່ງແບບນີ້. ແມ່ນໄໝສາວໂທ? ແມ່ນແລ້ວ. ຂ້ອຍເບິ່ງສີໜ້າຄືຊິບໍ່ໝັ້ນໃຈປານໃດ. ແບບນີ້ແຫຼະ ເຮົາສັ່ງ ແຕ່ວ່າສີທີ່ເຮົາສັ່ງຫັ້ນ ບໍ່ມາ. ບໍ່ແມ່ນແບບນີ້ ສີເຮົາສັ່ງສີຊົມພູ ສີຊົມພູ. ໂອ້ຍ ເຈົ້າສົ່ງໂລດ ເຈົ້າຖ່າຍຮູບ ເຈົ້າສົ່ງອີ່ຫຍັງວ່າເຈົ້າຂາຍເຄື່ອງຄືບໍ່ຕົງປົກ. ເອົ້າ ກະອ້າຍໃຫ້ລະໄດ້ເງິນເດ້. ໃຫ້ແລ້ວກໍແລ້ວແລ້ວເນາະ ເອົາບໍ່ໄດ້ເດ້. ເສຍແບບນີ້ແຫຼະ ແບບນີ້ບໍ່? ສະແດງວ່າຕົງປົກຢູ່ ແຕ່ບໍ່ແມ່ນສີເນາະ ສີບໍ່ຕົງປົກ ສີຊົມພູ ສີຊົມພູ. ເຈົ້າມັກສີຊົມພູ. ເອົາ ເຂົາສັ່ງໃຫ້ສີ ສາວໂທ ຂໍຂອບໃຈຜູ້ໃຫຍ່ໃຈດີເດີ ທີ່ໃຫ້ນ້ອງມີປາກະປ໋ອງ ມີໝາກເຜັດ ມີເກືອ ມີແປ້ງນົວ ມີນ້ຳຕານ ມີນ້ຳປາ ສາຫຼ່າຍ ແຟັບ ຜົງແປ້ງນົວນີ້ລະ ໄທເອີ້ນຜົງ. ເອົາ ຂໍຂອບໃຈຜູ້ໃຫຍ່ໃຈດີເດີນ້ອງ. ຂອບໃຈເດີ ຜູ້ໃຫຍ່ໃຈດີຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍໃຫ້ລ່ຳໃຫ້ລວຍ. ຂໍໃຫ້ອ້າຍອາຍຸໝັ້ນຂວັນຍືນ. ມາສ່ຳນີ້ບໍ່? ໄດ້ບໍ່? ແບບໃດອີກ? ເຈັບຄໍແດ່ ເຈັບຄໍແດ່. ເອົາ ສ່ຳນີ້ກະພໍແລ້ວນ້ອງເອີຍ ນ້ອງກໍບໍ່ສະບາຍແດ່. ເປັນຈັ່ງໃດ ຫຼັງຈາກເສື້ອທີ່ນ້ອງສັ່ງມາຈັກມື້ແລ້ວນ້ອງ? ນ້ອງບໍ່ໄດ້ໄປເອົາ? ສາມ ສາມມື້. ບໍ່ມີເງິນໄປເອົາບໍ່? ບໍ່ຕ້ອງສົ່ງໜີ້ອ້າຍເດີ ກໍຄືມີຜູ້ໃຫຍ່ໃຈດີຈ່າຍໃຫ້ເຈົ້າແລ້ວ. ດີໃຈບໍ່? ດີໃຈ. ກໍຄືບ່າວບຸນຕາກໍບໍ່ມີເງິນມີຄຳ ກໍຄືນ້ອງໂທບັດນີ້ວ່າ ອ້າຍເອົາໃຫ້ຂ້ອຍເຄື່ອງເດີ ຖ້າມື້ໃດຂ້ອຍມີເງິນຂ້ອຍກໍຊິສົ່ງໃຫ້. ອັນນີ້ນ້ອງຮູ້ວ່າຜູ້ໃຫຍ່ໃຈດີມາຈາກປະເທດໃດສົ່ງໃຫ້ນ້ອງ? ຮະ? ຮູ້ບໍ່? ແຕ່ບໍ່ຮູ້ປະເທດ. ເອົ້າ ຄືນ້ອງຮູ້ໄວແທ້. ແລ້ວແມ່ນຜູ້ໃຫຍ່ໃຈດີທາງໃດສົ່ງມານະ? ບໍ່ຮູ້. ໂອ້ ເອົາ ທຸກຄົນເອີຍ ນ້ອງກໍບໍ່ຮູ້ຈັກ. ກໍຄືຄັນຖ້າໝົດ ກໍຄືອ້າຍກໍຊິສົ່ງເຈົ້າທຸກເດືອນເດ້ນ້ອງເດີ. ຄັນຖ້າກິນໝົດບອກອ້າຍເດີ ດຽວອ້າຍກໍຊິສົ່ງໃຫ້ເຈົ້າທຸກໆເດືອນເລີຍ. ດີໃຈເນາະ. ເອົາ ອັນນີ້ກໍຄືນ້ອງກໍບໍ່ຕ້ອງໃຊ້ໜີ້ບ່າວບຸນຕາແລ້ວ. ແລ້ວກໍບ່າວບຸນຕາມື້ນີ້ກໍຂໍຂອບຄຸນຫຼາຍຜູ້ໃຫຍ່ໃຈດີຈາກປະເທດໄທທຸກຄົນເອີຍ ທີ່ໃຫ້ບ່າວບຸນຕາໄປສະພານບຸນໃຫ້ ແລ້ວກໍຊື້ໃຫ້ນ້ອງປາກະປ໋ອງ ແລ້ວກໍແປ້ງນົວ ເກືອ ໝາກເຜັດ ທຸກຄົນ. ບ່າວບຸນຕາກໍຈັດໃຫ້ຕາມອ້າຍໃຫຍ່ເພິ່ນບອກທຸກຄົນ ບ່າວບຸນຕາກໍຊື້ແລ້ວທຸກຄົນເອີຍ. ກໍຄືບ່າວບຸນຕາລືມມື້ນີ້ກໍຄືລືມຊື້ຢາທຸກຄົນເອີຍ. ເປະຂະໜາດເລີຍພີ່ນ້ອງ ພາວແຕ່ຢາກໄປ. ບ່າວບຸນຕາກະຢ້ານຝົນຕົກແດ່ ເຫັນສະພານໄມ້ໄຜ່ກະຫັກ ກໍຄືສະພານເບຕົງ ດິນມັນກະເຈື່ອນລົງແລ້ວພີ່ນ້ອງ. ເຮົາໄດ້ໄປກໍຈະເປັນປະມານອີກຍັງແມັດໜຶ່ງພີ່ນ້ອງເອີຍ. ຄັນຝົນຕົກມື້ນີ້ກໍຊິບໍ່ໄດ້ໄປຄືກັນລະພີ່ນ້ອງເອີຍ ສະພານເບຕົງ ເພາະວ່າດິນມັນຫຼຸບລົງພີ່ນ້ອງ ບ່ອນເຂົາເຈົ້າຖົມທຸກຄົນ. ບ່າວບຸນຕາກະຊິມາມອບໃນມືນ້ອງແລ້ວ ມື້ນີ້ບ່າວບຸນຕາກໍຮູ້ສຶກດີໃຈຫຼາຍພີ່ນ້ອງ ໄດ້ທຳບຸນນຳກັນ. ເອົາໄວ້ເລີຍສາວໂທເອີຍ. ຢ່າລືມໄດ້ ໃຫ້ຂ້ອຍປ໋ອງໜຶ່ງເດ້ ປາກະປ໋ອງນັ້ນໄດ້ ຂ້ອຍເມືອກິນຢູ່ເຮືອນເດ້. ໃຫ້ບໍ່? ປ້າ ໃຈດີແທ້. ເວລາພໍ່ແມ່ມາ ເວລາພໍ່ແມ່ມານີ້ ເຈົ້າວ່າແນວໃດ ໃຫ້ພໍ່ແມ່ຟັງ? ປົກກະຕິເຈົ້າບໍ່ເຄີຍໄດ້ເຄື່ອງຫຼາຍປານນີ້ເດ້ນ້ອງເອີຍ. ອັນນີ້ກໍຄືສຳລັບເຈົ້າອອກໄຮ່ອອກສວນ ບໍ່ມີອາຫານກິນ ມີປາກະປ໋ອງ ມີເກືອ ມີແປ້ງນົວ ມີແຟັບ ອ້າຍຊື້ໃຫ້. ເອົາໄວ້ເລີຍນ້ອງເອີຍ. ເອົາ ຕອນນີ້ກໍຄືໃຫ້ນ້ອງເອົາໄວ້ຢູ່ໃນຫ້ອງເລີຍທຸກຄົນ.